ຄະນະພັກຮາກຖານກຸ່ມ 1 ຫຼັກ 19 ຈັດກອງປະຊຸມສ່ອງແສງວຽກງານປະຈຳເດືອນຕຸລາ 2025. ວັນທີ 10 ພະຈິກ 2025 ນີ້, ຄະນະພັກຮາກຖານກຸ່ມ 1 ຫຼັກ 19 ໄດ້ຈັດກອງປະຊຸມສ່ອງແສງວຽກງານປະຈຳເດືອນຕຸລາ 2025 ແລະ ວາງທິດທາງແຜນການເດືອນພະຈິກປີ 2025 ໂດຍການເປັນປະທານຂອງສະຫາຍ ເດດນະຄອນ ຄອນສະຫວັນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຮອບດ້ານກຸ່ມ 1 ຫຼັກ 19, ສະຫາຍ ສີບຸນສຸກ ແກ້ວມະນີທັນ ເລຂາຄະນະພັກຮາກຖານກຸ່ມ 1 ຫຼັກ 19, ບັນດາຫ້ອງການທີ່ຖືກເຊີນ ຕະຫຼອດຮອດສະຫາຍເລຂາພັກບ້ານ, ນາຍບ້ານ ພາຍໃນກຸ່ມເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ສີບຸນສຸກ ແກ້ວມະນີທັນ ເລຂາຄະນະພັກຮາກຖານກຸ່ມ 1 ຫຼັກ 19 ໄດ້ລາຍງານໃຫ້ຮູ້ວ່າ ຕະຫຼອດໄລຍະ 1 ເດືອນຜ່ານມາ, ຄະນະພັກຮາກຖານກຸ່ມ 1 ຫຼັກ 19 ໄດ້ພ້ອມກັນສຸມໃສ່ແກ້ໄຂບັນຫາທີ່ເກີດຂຶ້ນ ເປັນຕົ້ນແມ່ນ ຜົນກະທົບຈາກບັນຫາໄພພິບັດທາງດ້ານທຳມະຊາດ, ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ບັນຫາປາກົດການຫຍໍ້ທໍ້ໃນສັງຄົມ, ບັນຫາຢາເສບຕິດ. ພາຍໃຕ້ການຊີ້ນຳນຳພາຂອງຄະນະອົງການປົກຄອງເມືອງ ແລະ ຄວາມເອົາໃຈໃສ່ຂອງຂະແໜງການທີ່ກ່ຽວຂ້ອງ, ເຮັດໃຫ້ກຸ່ມ 1 ຫຼັກ 19 ມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ຈາກນັ້ນ, ບັນດາສະຫາຍເລຂາພັກບ້ານ, ນາຍບ້ານກໍໄດ້ຜັດປ່ຽນກັນລາຍງານສະພາບການຈັດຕັ້ງປະຕິບັດວຽກງານໃນຄວາມຮັບຜິດຊອບຂອງຕົນ, ພ້ອມທັງມີການແລກປ່ຽນຄວາມຄິດເຫັນ ເພື່ອສ່ອງແສງວຽກງານເຊິ່ງກັນແລະກັນໃນແຕ່ລະວຽກງານ, ຖອດຖອນບົດຮຽນ, ຈຸດດີ ແລະ ຈຸດອ່ອນ ເພື່ອຊອກຫາທາງແກ້ໄຂ. ຈາກນັ້ນກໍຍັງໄດ້ຮັບຟັງການປະກອບຄຳຄິດຄຳເຫັນຈາກບັນດາຫ້ອງການຂອງເມືອງຕື່ມອີກ. ຕອນທ້າຍ, ສະຫາຍ ເດດນະຄອນ ຄອນສະຫວັນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຮອບດ້ານກຸ່ມ 1 ຫຼັກ 19 ກໍໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ ໃຫ້ໄດ້ຮັບການຈັດຕັ້ງປະຕິບັດ. ສະຫາຍໄດ້ຊີ້ນຳໃຫ້ຄະນະພັກອົງການປົກຄອງບ້ານເອົາໃຈໃສ່ນຳພາຊີ້ນຳປະຊາຊົນພາຍໃນບ້ານໃຫ້ມີຄວາມສະດວກແກ່ຜູ້ດຳເນີນສຳຫຼວດພົນລະເມືອງ, ພ້ອມກັນປະກອບສ່ວນຢ່າງຕັ້ງໜ້າເຂົ້າໃນບັ້ນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສໃຫ້ມີຜົນສຳເລັດຕາມລະດັບຄາດໝາຍ. ຮັບປະກັນໃຫ້ມີຄວາມສະຫງົບປອດໄພ 100% ຕະຫຼອດໄລຍະການດຳເນີນການສຳຫຼວດໃນຄັ້ງນີ້, ເຊິ່ງການດຳເນີນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສແມ່ນຄວາມສຳຄັນ ແລະ ຈຳເປັນຕ້ອງໄດ້ຈັດຕັ້ງປະຕິບັດ, ທັງເປັນວຽກງານໃຫຍ່ລະດັບຊາດ ເພື່ອເກັບກຳຂໍ້ມູນກ່ຽວກັບຄຸນລັກສະນະຂອງພົນລະເມືອງ ແລະ ທີ່ຢູ່ອາໄສ, ສະພາບການສຶກສາ, ແຮງງານ ແລະ ການຍົກຍ້າຍ, ການເກີດ, ການຕາຍ, ດ້ານສຸຂະອະນາໄມ, ສາມາດສ່ອງແສງໃຫ້ເຫັນເຖິງການປ່ຽນແປງດ້ານຂະໜາດ, ໂຄງປະກອບ, ການຂະຫຍາຍຕົວ ແລະ ການແຈກຢາຍຂອງພົນລະເມືອງໃນຮອບ 10 ປີ.